ເພີ່ມເຕີມມື້ນີ້ ດຽວມາເບິ່ງຄືເກົ່າພີ່ນ້ອງເອີຍ ຄອກແບ້ ແລ້ວກໍຊິໄປອັບເດດເບິ່ງເຮືອນຜູ້ຊ່ວຍເລີຍເນາະ. ເພິ່ນເຮັດວຽກເຮັດງານຢູ່ບໍ່ມື້ນີ້? ເຫັນ FC ຫຼາຍໆຄົນເພິ່ນເມັ້ນວ່າ ໂອ້ຍ ຄືບໍ່ເຮັດຂ້າງຄັນໄດຂຶ້ນເນາະ ພີ່ນ້ອງເອີຍ. ຄືມື້ນີ້ເຮັດແລ້ວເດີເນາະ ເພາະວ່າມື້ວານນີ້ຍັງ ມື້ນັ້ນຍັງເຮັດບໍ່ແລ້ວ ພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ແບ່ເຂົ້າມາເລີຍ ຍັງທັນໄດ້ເຮັດ ເພາະວ່າໄມ້ກໍຢູ່ນາ. ນ້ອງຫຼ້າອອກໄປເອົາໄມ້ມື້ວານນີ້ ພີ່ນ້ອງເອີຍ. ມື້ເຊົ້ານີ້ກໍເລີຍກຳລັງເລີ່ມເຮັດເນາະ. ເຫັນ FC ຫຼາຍໆຄົນເພິ່ນເມັ້ນມາ ພີ່ນ້ອງເອີຍ. ລາງຄົນກໍວ່າພໍເອົາ ລາງຄົນກໍວ່າແພງໂພດ ພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ເຫັນ FC ເພິ່ນເມັ້ນວ່າ ລາງຄົນກໍພໍເອົາຢູ່ດອກສ່ຳນີ້ ເພາະວ່າດຽວມັນກໍຊິໄດ້ລູກ ເພິ່ນວ່າ ເພາະວ່າມັນມານຢູ່. ລາງຄົນເພິ່ນວ່າ ໂອ້ຍ ແພງໂພດເນາະ. ນ້ອງຫຼ້າກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ອັນນີ້ກໍອີງຕາມ ໂອ້ ມາລອຍຈອບເບິ່ງໄດ໋ມື້ນີ້ຫາ. ອໍ ໂຕ ມາແບບງຽບໄດ໋ມື້ນີ້. ມາແບບງຽບເນາະ. ໂອ້ ຈັກລອຍໄດ໋ມື້ນີ້. ໂອ້ ຢາກແລ້ວແລ້ວນີ້ ພີ່ນ້ອງເອີຍເນາະ. ຈັ່ງວ່າແລ້ວມື້ນີ້ເນາະ. ທາງນີ້ ພີ່ນ້ອງເອີຍ. ໃສຜູ້ຊ່ວຍເພິ່ນ? ໄປຫາຂຸດຈິລໍ. ໂອ້ ຄິດວ່າໄປຕຶກຈຸລຸງ. ໄດ້ບໍ່ຕຶກ? ບາ ພີ່ນ້ອງເອີຍເນາະ ເປີດພາບມາກໍໄດ້. ໂອ້ ບັນຍາກາດຄຶ້ມຄືເກົ່າ ພີ່ນ້ອງເອີຍ. ເອົາ ຈັ່ງໃດກັນເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມມື້ນີ້ ດຽວມາເບິ່ງຄືເກົ່າ ພີ່ນ້ອງເອີຍ. ຄອກແບ້ ແລ້ວກໍຊິໄປອັບເດດເບິ່ງເຮືອນຜູ້ຊ່ວຍເລີຍເນາະ. ເພິ່ນເຮັດວຽກເຮັດງານຢູ່ບໍ່ມື້ນີ້? ເຫັນ FC ຫຼາຍໆຄົນເພິ່ນເມັ້ນວ່າ ໂອ້ຍ ຄືບໍ່ເຮັດຂ້າງຄັນໄດຂຶ້ນເນາະ ພີ່ນ້ອງເອີຍ. ຄືມື້ນີ້ເຮັດແລ້ວເດີເນາະ ເພາະວ່າມື້ວານນີ້ຍັງ ມື້ນັ້ນຍັງເຮັດບໍ່ແລ້ວ ພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ແບ່ເຂົ້າມາເລີຍ ຍັງທັນໄດ້ເຮັດ ເພາະວ່າໄມ້ກໍຢູ່ນາ. ນ້ອງຫຼ້າອອກໄປເອົາໄມ້ມື້ວານນີ້ ພີ່ນ້ອງເອີຍ. ມື້ເຊົ້ານີ້ກໍເລີຍກຳລັງເລີ່ມເຮັດເນາະ. ນີ້ເດ້ ບັນຍາກາດກໍຄືຝົນຊິມາອີກລະ. ເພາະວ່ານ້ອງຫຼ້າຫາກໍຊັກເຄື່ອງແລ້ວ ພີ່ນ້ອງເອີຍ. ເອົາ ສະບາຍດີນ້ອງຈ້ອຍ. ຈັ່ງໃດ ເຮັດແລ້ວແລ້ວບໍ່ພໍ່? ຮະ ແລ້ວແຫຼະ. ຍັງເຫຼືອແຕ່ປະຕູ. ເຮົາເຮັດປະຕູຂຶ້ນກໍໄດ້ ອັດແນ່ເນາະ. ເອົາ ສະບາຍດີທາງພໍ່ນຳ. ໂດຍ ສະບາຍດີ. ຢ່າລົມພັດແດ່ ມັນເຢັນ. ປະຕູ. ໂຕ ຮຽບຮ້ອຍ ພີ່ນ້ອງເອີຍ. ນີ້ຄືຄັນໄດຂອງມັນບໍ່? ແມ່ນ. ສ່ຳນີ້ກໍຂຶ້ນໄດ້ແລ້ວ ພີ່ນ້ອງເນາະ ແບ້ເນາະ. ນີ້ ລອງຂຶ້ນ ຕຸ້ຍທອງ. ສັ່ງມາເລີຍ. ຄັນໄດ ບອກເລີຍແຫຼະ. ນີ້ ເຮັດປະຕູຂ້າງແນ່ບໍ່ພໍ່? ແມ່ນ. ໂອ້ ໃສ່ປະຕູຂ້າງແນ່ອີກ. ງູກົບໄດ້ນີ້ນະ. ກົບມາເລີຍ ບານປະຕູຍັງງູກົບ. ປະຕູອັດໄດ້ນ້ອງຈ້ອຍ. ແບ້ຍັງຊິມີວົງກົບເນາະ. ເຫັນມີວົງກົບ. ມັນກໍຂອບໄມ້ເຊັນນະ ວົງກົບມັນເນາະ. ກຳລັງຕອກຢູ່ທາງນີ້ ເຮັດເປັນປະຕູມັນ ພີ່ນ້ອງເອີຍ. ປະຕູຝາປິດເປີດເນາະ. ທາງກໍເປື້ອນ ພີ່ນ້ອງເອີຍ. ຝົນຫາກໍເຊົານີ້ ຕົກລິນ. ເອົ້າ ສະບາຍດີບ່າວສົງນຳ. ສະບາຍດີ. ຮັລໂຫຼ ຕອນນັ້ນ ເອົ້າ ໂຕ ວ້າ ຊ່າງອັນນີ້ກໍ ງົວຫຼືແບ້? ໂອເຄ. ຊິວ່າງົວແນວໃດ ມັນບອກແບ້ ແບ້ ຊິວ່າງົວ. ຟັງແດ່ ແບ້ ແບ້ເນາະ. ອອກເດີຫົວເຂົ່ານີ້. ຕອກບໍ່ໄດ້ ຕອກແລ້ວບໍ່? ບໍ່ໄດ້. ເຮົາເວົ້າອອກເດີ ຫົວເຂົ່ານີ້ຢ່າຕອກໂລດ. ເຮົາປູແປດຕອກໄວ້ທີ່ຫົວກໍໄດ້. ທັນລະ ລົງ ມາ ຈັບຈິກເບິ່ງພີ່ນ້ອງ. ບໍ່ເຂົ້າ ເຂົ້າບໍ່? ນະ ໃສ່ກໍ ຄອບພຸ້ນແຫຼະ ວ່າໄດ້ເຫຼັກຫົກ ຄັນມີເນາະ ເຫຼັກຫົກພໍດີ ມີເຫຼັກຫົກ ເຫຼັກແປດມັນໃຫຍ່ ຢ້ານມັນແຕກ. ເບິ່ງຊົງຊິໜຽວຢູ່ດອກ ສາມາດເນາະ ຕອກໄດ້ຢູ່ ຄັນວ່າໄມ້ໜຽວກໍຕອກໄດ້. ເຮັດກັນໄປຊີ້ແຫຼະພີ່ນ້ອງ ແຕ່ລະມື້ເນາະ ພໍໄດ້ມີແນວເຮັດປອກໆແປກໆໄປແຕ່ລະມື້ ເພາະວ່າງານໃນໂຮງງານກະຄືວ່າອັນຢຸດແລ້ວພີ່ນ້ອງ ແລ້ວແຫຼະເນາະ ງານທີ່ຮັບເຮັດແລ້ວເບິດແລ້ວ. ມີແຕ່ຄອກແບ້ນ້ອງຈ້ອຍນີ້ແຫຼະພີ່ນ້ອງ ເລັກໆນ້ອຍໆ ແລ້ວກະຄືວ່າຮັບງານຢູ່ໃນຫັ້ນຢູ່ພີ່ນ້ອງ ໃນຫຼັງຢູ່ທາງນັ້ນ ທີ່ວ່າມີເສົາຢູ່ທາງພຸ້ນພີ່ນ້ອງ ແຄມທາງໃກ້ໜອງສະ ຫຼັງນັ້ນຫຼັງໜຶ່ງ ແຕ່ກະເຈົ້າຂອງເພິ່ນບໍ່ຢູ່ພີ່ນ້ອງ ມື້ນີ້ບໍ່ມີປູນເລີຍ ບໍ່ໄດ້ໄປເຮັດ ປູນເບິດ. ເຈົ້າຂອງເພິ່ນຍັງຢູ່ສວນຢູ່. ເອົ້າ ຜິດພາດຄືຈົບ ໂອ້ ຄົດກໍເລັວຢູ່ ທັນໄດ້ຕໍ່ຄົດຖ້າເລີຍ ຊ້ອມຄົດໄປກ່ອນລະເນາະ ທັນໄດ້ ໄມ້ແຂງແຮງວ່າຈຸ້ຍເອີຍ ໜຽວໄດ໋ໄມ້ແຂງ. ຄືເລິກເຕີບເດ້ພໍ່ເອີຍ ມັນນະ ຂຸດບັກເລິກໆ ນີ້ ຖົມມັນດິນບໍ່ເຕັມນະ ນ້ຳຝົນຕົກແລ້ວມັນຍຸບລົງ. ດິນເຮົາຝັງມັນບໍ່ຄ່ອຍແຈບປານໃດ. ແນ່ ເຫຼັ້ມດຽວກໍເຫ່ຍຊ້ຳເຈົ້າເອີຍ ເຫ່ຍໃສ່ລະບາດ ຄັນຕອກຄັນແຕກຊ້ຳ ນີ້ເນາະ. ຫາໄມ້ນະຖັງລົງຖ້ວຍ ມັນຈັ່ງແໜ້ນ ຂີ້ດິນເອົາຫົວ. ມີທັງແບ້ ແລ້ວກໍມີທັງເປັດນຳພີ່ນ້ອງເອີຍ. ເປັດກະເປັດບໍ່ສົງນ້ອງວີເພິ່ນເອົາປ່ອຍ ປ່ອຍຢູ່ນີ້ມັນມີຄອກຂັງຄັກແນ່ພີ່ນ້ອງເອີຍ. ປ່ອຍຢູ່ເຮືອນມີແຕ່ລົດອີ່ຫຍັງຢຽບໄປ ໂອ້ຍ ເພາະວ່າເຮົາບໍ່ມີຄອກ ໄປປ່ອຍຂັງຢູ່ນຳກັນກັບແບ້ກະໄດ້ຄືກັນ. ແຕກ ເຫຼັກ 10 ເນາະ ລົງເລີຍ ສ່ຳໃດສ່ຳໜຶ່ງກໍໄດ້ດອກ ປະຕູອັນນີ້ ເຮັດ ເຈີຂ້າງຈັກແຫຼະ. ບໍ່ຕົງຈັກເນາະ ເບິ່ງ ໄດ້ຢູ່ ໄດ້ບໍ່? ໄດ້ຢູ່ ເອີຍ ໜ້າອອກຂ້າງອີ່ຫຼີ ຮຽບຮ້ອຍ ໄດ້ບໍ່? ບໍ່ຕອກເລີຍ ເຫຼັກໃຫຍ່ໂພດ. ອໍ ໄມ້ດິວຕີ ໄມ້ດິວຕີ. ຕີໆໆ ນີ້ແຫຼະມາຢູ່ແລ້ວ ປັກກະຕິນີ້ຕີລະຈັ່ງນີ້ ໄດ້ທີ່ບໍ່ ຫຼືວ່າຊ່ຳນີ້ ໄດ້ທີ່ ນີ້ວ່າປູ ບໍ່ມີ ຄຳນຳກໍຢູ່ ຂອງເຮົາບໍ່ໄດ້ຄຳ ເຮົາຢູ່ ເອົານີ້ ເອົານີ້ ມາ ດຽວເຂົ້າເບິ່ງບັນໄດກ່ອນ. ຕົ້ນນີ້ຕ້ອງຄ້ຳ ແຕ່ລະແຈມັນຕ້ອງໄດ້ຄ້ຳ ໜຶ່ງຕາໜ່າງເນາະ ມັນຈ່ອງເດ້. ໂນ່ນນີ້ຕົວຄ້ຳ ດິນຍາມນີ້ ນີ້ເປັນດິນອ່ອນ ຝົນຕົກ ນີ້ເດ້ ຄັນໄດທາງຂຶ້ນ ແບ້ມັນມັກດ່ອງຢູ່ແລ້ວພີ່ນ້ອງເອີຍ ຊ່ຳນີ້ກໍຂຶ້ນໄດ້ແລ້ວ ຊ່ຳນີ້ກໍໄດ້. ເຫັນ FC ຫຼາຍໆຄົນເພິ່ນເມັ້ນມາພີ່ນ້ອງເອີຍ ລາງຄົນກໍວ່າພໍເອົາ ລາງຄົນກໍວ່າແພງໂພດພີ່ນ້ອງເອີຍເນາະ ທາງຫຼ້າກໍໄດ້ ເຫັນ FC ເພິ່ນເມັ້ນວ່າ ລາງຄົນກໍພໍເອົາຢູ່ດອກຊ່ຳນີ້ ເພາະວ່າດຽວມັນກໍຊິໄດ້ລູກ ເພິ່ນວ່າ ເພາະວ່າມັນມານຢູ່ ລາງຄົນເພິ່ນວ່າ ໂອ້ຍ ແພງໂພດເນາະ ທາງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ອັນນີ້ກໍອີງຕາມທາງບ່າວວຽງເພິ່ນ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນຄືກັນພີ່ນ້ອງເອີຍ ຖ້າວ່າເພິ່ນເອົາກໍເອົາເນາະ ເພິ່ນບໍ່ເອົາກໍມີແຕ່ພິຈາລະນາຄຸຍກັບຜູ້ທີ່ເອົາແບ້ມາສົ່ງນັ້ນແຫຼະພີ່ນ້ອງເອີຍ ເພິ່ນຊິວ່າຈັ່ງໃດ ຕົກລົງແນວໃດເນາະ. ຈັ່ງໃດກໍລອງຄຸຍເບິ່ງກັບທາງເພິ່ນ ເພາະວ່າທາງອ້າຍເພິ່ນວ່າ ໂອ້ຍ ຕິແພງໂພດ ກໍໄດ້ໂທອັນເຈົ້າຂອງຜູ້ມາສົ່ງແບ້ພີ່ນ້ອງ ກັບມາເບິ່ງນຳກັນ ເບິ່ງໃໝ່ວ່າຊັ້ນເນາະ ອັນນີ້ເພາະວ່າເພິ່ນມາມື້ນັ້ນ ນ້ອງຫຼ້າກໍບໍ່ໄດ້ຢູ່ເບິ່ງນຳ ເພາະວ່ານ້ອງຫຼ້າ ອັນ ມື້ວານນີ້ນ້ອງຫຼ້າບໍ່ໄດ້ຢູ່ເດ້ ອອກໄປນາ ບໍ່ເປັນໄດ໋ ຈັບເປັນອີ່ຫຍັງ? ຈັບໂລດ ແກ້ເຊືອກມັນ ຈັບໂລດແລ້ວນະ ຈັບດູ ຢ່າຄຸກຂີ້ຕົມໄດ໋ ໃຫ້ຄຸກເປັດບໍ່ໄດ້ ເອົາແມ່ ໄປຊຽນຈັບເປັດນະ ແຕ່ເກົ່ານ້ອງຈ້ອຍນະ ຊຽນເນາະຖ້ວຍ ເຮັດແລ້ວ ເນຍ ໂອ້ ແກ້ເຊືອກ. ພໍດີຄູ່ໜຶ່ງເລີຍພີ່ນ້ອງເນາະ ມັນມາຮ້ອງຕັ້ງແຕ່ ໂຕເທົ່າໃດຫານ? ຫານ ເປັດກາບບໍ່ ນ້ອງຈະເປັດ ຢ່າເປັດກາບແລ້ວໜ້ອຍ ເປັດກາບເອົາສີ່ໂຕ ເປັດກາບພີ່ນ້ອງ ເນາະ. ຫັ້ນເດ້ ຫັ້ນເດ້ ບໍ່ຂຶ້ນແລ້ວເດ້ຫາ ໂອ້ຍ ໄລ່ຂຶ້ນເລີຍ ບໍ່ ກໍໄລ່ບໍ່ຂຶ້ນ ມັນຂຶ້ນເອງເດ້ ມັນ ໄອ້ລອງອອກເບິ່ງ ແລ້ວມັນຂຶ້ນເອງ ສ່ວນຫຼາຍເດ້ ມັນມັກແລ່ນຂຶ້ນເລີຍ 11 ອົງສາ ຊຸດຫາ ໄປພີ່ນ້ອງເອີຍ ດຽວໄປທາງພຸ້ນຕໍ່ ທາງຫຼ້າກັນບັດນີ້ ຮຽບຮ້ອຍສຳລັບຄອກແບ້ເນາະ ເຮັດຄັນໄດຮຽບຮ້ອຍພີ່ນ້ອງເອີຍ ນ້ອງຫຼ້າຖ່າຍບໍ່ທັນ ເພາະວ່ານ້ອງຫຼ້າຄາຊັກເຄື່ອງຢູ່ ເຂົາເຈົ້າເອົາເຂົ້ານ້ອງຕຸຍທອງເອົາມາເຮັດແຕ່ເຊົ້າພຸ້ນພີ່ນ້ອງ ນ້ອງຫຼ້າຊັກເຄື່ອງຫາກແລ້ວເນາະ ມື້ນີ້ກຳລັງເຮັດປະຕູມັນ ດຽວນ້ອງຫຼ້າຊິໄປເບິ່ງເຮືອນຜູ້ຊ່ວຍຕໍ່ກ່ອນເນາະ. ໄປອັບເດດເບິ່ງພຸ້ນແຫຼະພີ່ນ້ອງເອີຍ ໄປລອຍໆຈອບໆເບິ່ງກ່ອນເນາະ ລອຍຈອບເບິ່ງກ່ອນພີ່ນ້ອງເອີຍ ເຮັດຮອດໃສລະມື້ນີ້ ເຮັດວຽກຢູ່ບໍ່ມື້ນີ້ເນາະ ໄປລັກລອຍເດ້ມື້ນີ້ ໄປແບບງຽບໆເດ້ພີ່ນ້ອງ ເບິ່ງເນາະ ເພິ່ນລັກເຮັດຫຍັງເດ້ມື້ນີ້ພີ່ນ້ອງເອີຍ ເຮັດວຽກຢູ່ບໍ່ ໂຕ ໂອ້ ມາລອຍຈອບເບິ່ງໄດ໋ມື້ນີ້ຫາ ອໍ ໂຕ ມາແບບງຽບໄດ໋ມື້ນີ້ ມາແບບງຽບເນາະ ໂອ້ ຢາກລອຍໄດ໋ມື້ນີ້ ໂອ້ ຢາກແລ້ວແລ້ວນີ້ ພີ່ນ້ອງເອີຍເນາະ ຈັ່ງວ່າແລ້ວມື້ນີ້ເນາະ ທາງນີ້ພີ່ນ້ອງເອີຍ ໃສຜູ້ຊ່ວຍເພິ່ນ? ໄປຫາຂຸດຈິລໍ ໂອ້ ຄິດວ່າໄປຕຶກຈະລຸງ ໄດ້ບໍ່ຕຶກວານນີ້? ບໍ່ໄດ້ ຮະ? ບໍ່ໄດ້ ເອົາແລ້ວ ທຳມະດາປາລົງຊົງຊິໄດ້ແທ້ນະ ຈົນວ່າຄ່ຳ ມັນລົງເບິດແລ້ວບໍ່ຈັກເນາະ ຢ້ານມັນລົງໝົດແລ້ວ ຢ້ານມັນລົງຕັ້ງແຕ່ມື້ຕົກ ອັນມື້ກ່ອນໆ ບໍ່ຈັກ ມັນລົງປາ ມັນລົງບາດດຽວແລ້ວເດ້ປາເນາະ ກັບຖອກລົງແລ້ວເດ້ ເອົາ ຢ້ານມັນລົງເນາະ ໂອ້ ຫຼັງຫຼຸດໆແທ້ເດ້ ສະບາຍດີແມ່ ໂອ້ ສະບາຍດີເດີ ອໍ ສະບາຍດີ ແຕງກຸດ ຜູ້ຊ່ວຍໄປຫາຂຸດຈິລໍ ໂອ້ຍ ຝົນຕົກກໍຊິເຫັນຢູ່ບໍ່ຂວຍມັນ ຈັ່ງວ່ານຳເພິ່ນນັ້ນແຫຼະ ບໍ່ມີແນວກິນແຫຼະເພິ່ນໄປຫາເນາະ ຂຸດຈິລໍຫາໜໍ່ໄມ້ພິກເທົ່ານີ້ແຫຼະເນາະ ແມ່ນ ພໍໄດ້ມາຕົ້ມຈ້ຳແຈ່ວ ພີ່ນ້ອງ ຄິດວ່າເພິ່ນ ໂອ້ ຜູ້ຊ່ວຍໄດ້ກິນແກງປາແລ້ວມື້ນີ້ ໄປຕຶກຈະລຸງເບິດຄືນວ່າ ຄົນກົບ ຈານີ້ກໍ ປາແລ້ວ ໄປວັນນີ້ກໍບໍ່ໄດ້ ຂ້ອຍຈະບໍ່ວິດປາໃນໜອງຊະເຈົ້າຂອງຂ້ອຍ ໂອ້ ສົມພໍຊ່ວຍກັບອັນ ນ້ອງຈ້ອຍ ນ້ອງຈ້ອຍກັບໃຜ ບໍ່ສົງ ບໍ່ສົງ ເຈົ້ານີ້ ຊິເບັດເອົາ ເຮັດຫຍັງນະ ອັນນີ້ແນວກິນເນາະ ຕຶກເບັດເອົາ ເບັດແລ້ວ ສົມໃຈບໍ່ມີແນວກິນແລ້ວ ສົມໃຈ ຂ້ອຍກໍຄືກັນລະ ສົມບໍ່ວ່າເຈົ້າບໍ່ວ່າຂ້ອຍລະ ບໍ່ໄດ້ໄປຫາແບບນີ້ແຫຼະ ເຮັດ ມັນຢູ່ກັບ ໄປເດັກນ້ອຍແບບມັນບໍ່ໄດ້ ເຮັດວຽກຢູ່ ບໍ່ໄດ້ ໄປຫາຂຸດຈິລໍ ບໍ່ໄດ້ຂົ້ວແລ້ວເນາະ ຂົ້ວແລ້ວ ເປັນຈັ່ງໃດ ຮະ ຢາກເຮັດວຽກຫຍັງມື້ນີ້ ກະເຮັດ ໂອ້ຍ ປະປອກແປັກເທົ່ານັ້ນແຫຼະ ເຮັດປະຕູຄອກແບ້ ອໍ ຢູ່ແລ້ວແລ້ວບໍ່ ໃຫ້ຄັນໄດແບ້ ໄດ້ຈັກໂຕແລ້ວ ແບ້ນະ ແມ່ນ ຈັ່ງວ່າຫາກັນອີກສອງໂຕກໍຈັກ ເພິ່ນຊິຕົກລົງເອົາ ຕົກລົງບໍ່ເອົາ ໂອ້ ເພາະວ່າເພິ່ນກໍຍັງພິຈາລະນາບໍ່ໄດ້ ເພິ່ນຍັງຢ້ານຕິແພງຕິຊັ້ນຊີ້ແຫຼະ ກໍບໍ່ແພງແຫຼະເນາະ ຮະ ຂ້ອຍວ່າບໍ່ແພງແຫຼະ ເຈົ້າໄດ້ ເຈົ້າວ່າ ເຈົ້າວ່າແນວໃດ ຂ້ອຍທຳມະດາຢູ່ ເນາະ ແມ່ນ ເຮົາຂາຍ ຄັນຂາຍນັ້ນດອກ ເວົ້ານັ້ນເນາະ ອັນຊື່ເພິ່ນເນາະ ເອົາຊື່ນຳເພິ່ນເດ້ ພີ່ນ້ອງເນາະ ຄັນຊິໄປຫາເອົາອັນໂຕລະພັນແຫຼະ ໂອ້ ຍາກໆຢູ່ ແມ່ນ ໂຕລະຫ້າຫົກແສນເນາະ ບໍ່ມີ ບໍ່ມີພີ່ນ້ອງ ຄັນວ່າປະມານລ້ານກວ່າແລ້ວ ໜ້າຈະໄດ້ຢູ່ເນາະ ເອີ ອັນນີ້ກໍສອງໂຕເດ້ 3 ລ້ານ ແມ່ນ ທຳມະດາຢູ່ 3 ລ້ານ 3 ລ້ານ 1 ແສນ 1 ແສນ ຄັນຂໍລົດນຳເພິ່ນກໍໜ້າຊິໄດ້ຢູ່ດອກເນາະ ໄດ້ຢູ່ດ ອກ ຂໍຕໍ່ລາຄານຳເພິ່ນ ອັນນີ້ກໍອີງຕາມອັນທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າ ທາງພຸດ ແມ່ນແຫຼະເນາະ ເງິນເພິ່ນເດ້ ເພິ່ນເອົາກະຕົກລົງເອົາກະເອົາເນາະ ແມ່ນ ເຮົາມີອັນສິດເບິ່ງແຍງ ແລ້ວກະລ້ຽງນຳກັນ ພີ່ນ້ອງ ເພິ່ນວ່າຊື້ກະຊື້ ເພິ່ນວ່າແພງກະ ອີງຕາມເພິ່ນເນາະ ອີງຕາມເພິ່ນ ນີ້ກໍຄືເກົ່ານັ້ນແຫຼະ ເຮົາກໍຕັດສິນໃຈບໍ່ໄດ້ ຄ່ອຍໆນີ້ແຫຼະ ຖ້າວ່າເຮົາໄປຫາຊື້ນີ້ໂຢ ເຂົາວ່າຊິໄປຫາຊື້ນຳຄອກເຂົາ ຍາກໆເດ້ເນາະ ຍາກເດ້ ເຜີໆບໍ່ມີຊ້ຳ ເພາະວ່າເຂົາ ອັນພໍ່ຄ້າແບ້ນະ ເຂົາໄປຫາເອົານີ້ ເຂົາໄປຄູ່ບ້ານເນາະ ສົມມຸດ ແມ່ນ ຫ້ວຍຕາດົງເຂົາກໍໄປເບິດ ຢູ່ໃສຢູ່ໃສກໍໄປຫາເລາະຖາມເບິດເນາະ ໄປແລ້ວ ມັນກໍໄດ້ແຫຼະເຂົາເນາະ ເລາະໄປຄູ່ບ້ານພີ່ນ້ອງເອີຍເນາະ ບ້ານໃດບ້ານໃດໄປເບິດ ເຂົາໄປເລາະເນາະ ໂອ້ຍ ຄືເຮົານີ້ຄັນຊິໄປຢູ່ເຕີບຢູ່ ໄປຫາເລາະຊື້ນີ້ ໂອ້ ພໍແຮງເນາະ ໂອ້ຍ ພໍແຮງເນາະ ນີ້ ຂ້ອຍໄປແທກພໍແຮງ ຂ້ອຍຈະໄປຫຼີກທາງ ຈະແທກກໍພໍແຮງຄືກັນເນາະ ເຈົ້າກໍເນາະ ໂອ້ ຕິດໄປນຳ ເກັບເສດໄປນຳເລີຍເນາະ. ເກັບໄປເລີຍ. ເອົາແລ້ວ ໂອທີກໍມາແລ້ວ. ມາແລ້ວ. ອໍ ຕ້ອງຫານຸ່ງເສື້ອໄວ້ ມາສະບາຍດີແມ່ຊີນີ້. ໄວໆ ຫານຸ່ງເສື້ອ ນຸ່ງເສື້ອ. ໃສ່ເສື້ອແມ່. ຫາກະອັນເລີ່ມຮຽນບໍ່? ແມ່ນ. ແມ່ນໄດ້ 11 ໂມງແລ້ວເນາະ. ເລີ່ມຮຽນ. ໂອ້ໂຕ ສາຍໄວຂະໜາດ ພີ່ນ້ອງເອີຍ. ກວ່າທັນໄດ້ເຮັດຫຍັງຊ້ຳ ທ່ຽງລະ. ບ້າເນາະ ໂຕ ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໄດ້ໂຕຫຍັງແລະຮຽນນະ? ເວົ້າທີ ຮະ ໄດ້ແລ້ວບໍ່ ໂຕກໍໄກ່ຫະ? ຍິ້ມຍ່າງໄປເລີຍ. ເພິ່ນຮຽນຢູ່ຫ້ອງ ປໍໃດນະ? ມາຈາກພຸ້ນ ປໍໜຶ່ງ ປໍໜຶ່ງບໍ່? ອໍ ປໍໜຶ່ງ ພີ່ນ້ອງເອີຍ ປໍໜຶ່ງ. ແລ້ວແລ້ວ ພີ່ນ້ອງເນາະ ຈັ່ງວ່າແລ້ວ ມື້ນີ້ຕິດຕົວນີ້ຫາຄ່ຳເນາະ ທາງພຸ້ນ. ສຳລັບບັນໄດເນາະ ໂຢ ຢາກເຕີບເດ້ພີ່ນ້ອງ ເພາະວ່າຍັງບໍ່ໄດ້ຫຼາຍປານໃດເດ້ ເດ້ ຕິດຫຼໍ່ໆມານີ້ແລ້ວກໍ ໂອ້ ແຕ່ວ່າແລ້ວຂັ້ນໄດມື້ນີ້ພີ່ນ້ອງເອີຍ. ຖ້າວ່າເພິ່ນບໍ່ຄາວຽກໄປທາງອື່ນເນາະ ຖ້າວ່າຄາວຽກໄປທາງອື່ນກໍບໍ່ແລ້ວຄືເກົ່າແລ້ວເນາະ ຈັ່ງພຸ້ນ. ແມ່ນ ນີ້ ນີ້ຕັກ ແລ້ວນີ້ກໍພັກແລ້ວ. ເອີ ເບິດປູນຕົວນີ້ບໍ່? ແມ່ນ ແມ່ນແລ້ວ ທ່ຽງເນາະ ພັກທ່ຽງກ່ອນແຫຼະພີ່ນ້ອງເອີຍ. ຫາກິນເຂົ້າກິນນ້ຳບໍ່ໄດ້ນະ ຈັ່ງພຸ້ນ. ຫາກິນເຂົ້າກິນນ້ຳແລ້ວ. ເອີ ມັນຕ້ອງແມ່ນທ່ຽງລະພີ່ນ້ອງເອີຍ ຊິເຂົ້າ 12 ໂມງລະ. ເອົາ ຕັກໃຫ້ມັນເບິດ ຕັກຂູດເອົາເດີ ຂູດເອົາຄັກແນ່. ເຮັດຄືອັນຜູ້ຊ່ວຍເຮັດ ຄືແມ່ເຈົ້າເຮັດ ເຮັດໂລດ. ຜູ້ຊ່ວຍເຮັດແລ້ວນ້ອງຫຼ້າຈັກຊິຫົວຈັກຊິອັນ ກໍດີດອກເນາະ. ເອົາຄັກແນ່ດີດອກ. ໄດ້ເນາະ. ໂອ້ ນີ້ກະແຫຼະ ໂດຍ ບໍ່ວ່າດອກ ບໍ່ເຫ່ຍ ເຫ່ຍແນ່ເນາະ. ເອີ ມັນກໍເຫ່ຍນີ້ແຫຼະເນາະ. ເຫ່ຍນີ້ແຫຼະ. ເລື່ອງລະວັງ ລະວັງຍາກຢູ່ດອກເນາະ ກໍປະຢັດເອົາ ຕົວໃດລະວັງໄດ້ກໍຄ່ອຍເຮັດໄປພີ່ນ້ອງ. ຕ້ອງໃຈເຢັນແດ່ເນາະ ເຮັດວຽກເນາະ. ໂອ້ ໃຈຮ້ອນນີ້ບໍ່ໄດ້ພີ່ນ້ອງ ບໍ່ງາມ ອອກມາບໍ່ງາມ ເຮັດອີ່ຫຍັງກະຊິໄດ້ເບິດ. ເຮັດໄດ້ນີ້ກໍຍັງແຮງ. ເອີ. ໂອເຄນະ. ຮະ? ໂອເຄນະ. ຈັກ ຈັ່ງວ່າ ຄືວ່າຊິຊວນປາດເສົາບໍ່? ໂອ້ ປາດເສົາເຮັດຫຍັງ? ອັນວ່າຊິອອກໄປເຮັດຖຽງ ຖຽງທຸກຄົນມັນບໍ່ເປັນຢູ່ລະ. ເຮັດເອງບໍ່? ແມ່ນ ມັນໝຸ່ນບໍ່ລະ? ດຽວມື້ນັ້ນນັ້ນ ຖ້າວ່າວ່າງອອກໄປຊ່ອຍເດີ ຍໍເສົາຊ່ອຍກັນ. ຊິຫາລະວານແຫຼະຂ້ອຍກໍໄດ້. ມື້ໃດ ມື້ໃດບອກເດີ. ເອີ ຈັ່ງວ່າ ຖ້າເບິ່ງກ່ອນ ເພິ່ນວ່າຊິປາດເສົາມື້ນີ້ແຫຼະ ມັນແດດມັນຫຍັງພຸ້ນແຫຼະ. ຖຽງຕົວນັ້ນມັນດອກ ມັນໝຸ່ນບໍ່ໄດ້ຈັ່ງບຸດເອີຍ. ໂອ້ຍ ປວກກິນໝົດລະ ມັນຫຼາຍປີແລ້ວເດ້. ມັນຫຼາຍປີເນາະ. 4 ປີ 5 ປີແລ້ວພີ່ນ້ອງເອີຍ ໝຸ່ນແລ້ວມັນກໍໄດ້. ແມ່ນເນາະ 4 ປີ 5 ປີເນາະ ແມ່ນແຕ່ນ້ອງຫຼ້າຍັງນ້ອຍພຸ້ນໃດເນາະ. ຫຼາຍປີເຕີບໃດພີ່ນ້ອງເອີຍ ຖຽງຕົວນັ້ນນະ 10 ກວ່າປີແລ້ວ. ເອີ ແມ່ນແລ້ວ ມັນເລີ່ມດອກເລີ່ມໝຸ່ນໄປເລີຍ. ຂ້ອຍກໍໄດ້ໄປເຮັດເດ້. ເອີ ຕັ້ງແຕ່ດົນພຸ້ນເນາະ ຈັ່ງບຸດ. ແມ່ນ. ຊາວພຸດກໍໄປແລ້ວວ່າຕອນນັ້ນ. ໄປໄດ ໄປເນາະ ຕັ້ງແຕ່ນ້ອງຫຼ້າຍັງບໍ່ທັນເປັນຢູທູບເບີພຸ້ນພີ່ນ້ອງເອີຍ. ມາ ໃສ່ໄດ້ ໃສ່ໄດ້ ໃສ່ທີ່ໄດ້ທີ່ພັກ. ເອົາ ເອົາ ຕັກ ຕັກ. ບໍ່ໄດ້ພັກດອກ. ເດ້ ໂອ້ ຢ້ານຜູ້ໄປຈະປູນນີ້ລະເມື່ອຍເນາະ ມັນຕິດກະໂຫຼກເມື່ອຍກັນແລ້ວເນາະ ເຈັບແອວແລ້ວເນາະ. ຊ່ອຍເພິ່ນແດ່. ເອີ ຊ່ອຍເພິ່ນແດ່ ຕິດໄປນຳແດ່ ເມື່ອຍເນາະ. ຄ່ອຍເຮັດໄປ ເຮືອນເຈົ້າຂອງເນາະ ເຮົາປອກແປກໄປແຕ່ລະມື້ ໃຄກໍຢູ່. ນີ້ແຫຼະ ແລ້ວກໍຊິນີ້ແຫຼະ. ເອີ ຄານນີ້ແຫຼະ. ເຮັດກັບຄານບໍ່? ເອີ ເຈົ້າ ທຳມະດາຂ້ອຍບໍ່ຢາກອັນນັ້ນປານໃດເນາະ. ຊັ້ນຂ້ອຍກໍໄດ້ໄປຊ່ອຍແລ້ວຫຼ້າເອີຍ ຢາກເຮັດ ໂອ້ຍ ແລ້ວຜູ້ດຽວເນາະ. ໂດຍ ໃນໃຈໄດ້ຢູ່ ມັນຢາກຊ່ອຍ ຄັນວ່າປຸກຖຽງ ເອີ ພໍໄປຢູ່ນີ້. ໂດຍ ຊິຫາເວລາຍາດໄປຊ່ອຍຢູ່. ໂອເຄ ດຽວຮອດມື້ຂ້ອຍຊິບໍ່ລືມດອກ ຄັນຖຽງຂ້ອຍເອງ ຂ້ອຍມາຫາເອງດອກ. ຂ້ອຍຍັງຢາກໄດ້ຫຼາຍຄົນແລ້ວເນາະໄປຊ່ອຍ. ວ່າຢ່າລືມ ແນວມັນໜັກເນາະ ມັນໜັກເອີຍ. ເອີ ໜັກໜາຊ່ອຍກັນໄດ້. ແລະນີ້ຂ້ອຍກໍຫາກໍເອົາແປະນີ້ແຫຼະນີ້ ເອົາພື້ນສ້າງຂີ້ຕານກໍເຫ່ຍແຫຼະ. ເອີ ຈັກຍາມໃດພີ່ນ້ອງເອີຍ. ວ່າເຈັບໄຂ້ກໍມັນກໍຊ່ອຍບໍ່ໄດ້ເນາະ. ໂອ້ ກໍວ່າເຫ່ຍຕົວນີ້ກໍຫາທາງວິທີຊ່ອຍຢູ່. ທາງພໍ່ກໍໄປຫາເພິ່ນຊຸມື້ ຫາກໍບໍ່ໄດ້ໄປມື້ນີ້ແຫຼະ. ວານນີ້ກໍໄປ ຊືນນີ້ກໍໄປ. ຊ່າງເພິ່ນກໍເຈັບຕາ. ໂອ້ ໄປຫາເພິ່ນເຊົ້ານີ້ວ່າເຈັບຕາ ຍັງບໍ່ເຊົາເລີຍ. ບໍ່ໄດ້ ອັນລາວເວົ້ານະ ມື້ນັ້ນນະ ກໍທີ່ວ່າຖືກອັນເພິ່ນເອົາມານະ ລາວຍ່າງເມືອເຮືອນລາວໃດ ຍ່າງເມືອບ້ານໃຫຍ່ພຸ້ນ. ກໍທຳມະດາເລີກງານເນາະ. ທຳມະດາແລ້ວເລີກງານພີ່ນ້ອງ. ລາວກໍເມືອເຮືອນແລ້ວເນາະ. ລາວຍ່າງເມືອເຮືອນນະ ເພາະວ່າອີ່ພໍ່ລາວອັນ ເອົາເງິນໃຫ້ທາງເຈົ້າໜ້າທີ່ເພິ່ນ ເອີ້ນໂຕມາເວົ້າມາຄຸຍນຳແດ່ ໃຫ້ກິນເຂົ້າກິນນ້ຳຫັ້ນນະ. ໄປເມື່ອວານນີ້ຫາ ເພິ່ນວ່າເພິ່ນ ທີແລກວ່າຊິອອກມາຫຼິ້ນນຳຕາເຮົາ ເອົາມາຫຼິ້ນນຳນ້ອງຫຼ້າ ເພາະວ່າແຕ່ເກົ່າເພິ່ນກໍເຄີຍມາຫຼິ້ນນຳຕະຫຼອດພີ່ນ້ອງເອີຍ. ນີ້ເພິ່ນວ່າ ອັນເຫັນຄົນບ້ານໃກ້ ເຮືອນໃກ້ເທົ່ານັ້ນ ເພິ່ນທວງວ່າ ແມ່ນເຂົາເອົາຄົນບໍ່ ຢ່າໄປໄດ້ຫັ້ນ ລາວກໍເລີຍຍ່າງເມືອເລີຍ. ຕາມເພິ່ນລົມມື້ວານນີ້ບໍ່? ແມ່ນ ເພິ່ນຍ່າງເມືອນຳທາງມາແລ້ວ ເພິ່ນພໍ້ຢ້ານເພິ່ນສົງໄສ ເພິ່ນເອົາໄປກ່ອນລະວະ ອັນນີ້ກໍບໍ່ຮູ້ຄືກັນພີ່ນ້ອງເນາະ. ບໍ່ຮູ້ຄັກເນາະ. ແມ່ນ. ຄາແລ້ວເປັນແມ່ນເນາະ. ໂດຍ. ແຊນຂ້ອຍກໍບໍ່ນອນຕາເວັນແລ້ວ ຂ້ອຍກໍຢ້ານ ເພາະວ່າມັນຢູ່ໃນອັນເຂດທີ່ເຂົາອັນນັ້ນເດ້. ແມ່ນ. ເວົ້າງ່າຍໆຄືເພິ່ນ ມຸມຂອງເພິ່ນຢູ່ໃນຫັ້ນ. ແມ່ນ. ໄປເຂົ້າບໍ່ຖືກບ່ອນເພິ່ນພີ່ນ້ອງ. ໃຜຜ່ານກໍ ເອົາໄປກ່ອນເນາະ. ແມ່ນແຫຼະ ເອົາໄປກ່ອນແຫຼະ ແນວໃດ. ຊ່າງພຸດໄປນີ້ ໂອ້ ຊ່າງພຸດໄປກໍບໍ່ເຫຼືອແຫຼະ. ເອົາໄປຄືກັນບໍ່? ໂອ້ ນ້ອງຫຼ້າໄປກໍຊິບໍ່ເຫຼືອຄືກັນແຫຼະ ຊິບໍ່ໄດ້ຖ່າຍຄລິບວາກໆຢູ່ນີ້ດອກເນາະ. ຢ້ານໄປຊົງຍາຄູຢູ່ພຸ້ນນະ. ເຈົ້າຢາກໄດ້ບໍ່ຊົງຍາຄູ? ບໍ່ຢາກໄດ້ບໍ່? ໂອ້ ຢ້ານວ່າເນາະ. ບໍ່ ຖ້າສຳພາດຊ່າງສີຕານຢູ່ ຖ້າລາວອອກມາຢູ່ ພີ່ນ້ອງເອີຍ. ບໍ່ໄດ້ເຮັດຫຍັງເນາະ ເຮັດໄດ້ກະ ນີ້ ໂອ້ ຫຼາຍມື້ເຕີບແລ້ວນີ້ກໍໄດ້ ຮ່າງກາຍເພິ່ນໄປຊື່ເນາະ. ເອີ ອັນປານນັ້ນດອກເນາະ. ແມ່ນ. ຄັນແມ່ນນ້ອງຖ້ວຍອອກກໍຊິເສັດນ້ອງຖ້ວຍ ເພາະວ່າກຳລັງຊິອອກໄປຊື້ນ້ຳມັນລົດ ເອົາ ຊິອອກໄປອັນຊື້ນ້ຳມັນລົດ ນ້ຳມັນລົດເບິດຫັ້ນນະ. ເອົາໄປເປີດໄຟໃຫ້ມັນມາກ່ອນເນາະ. ໂອ້ ຊັ້ນເສັດກອງດອກ ສ້າງເຫ່ຍພັງໄປເນາະ. ແມ່ນ ວ່າໄປສຸດທາງພຸດໄປໃຊ້ວ່າເຫ່ຍລະໃດວະ ແລ້ວອີກແລ້ວເນາະ. ໂອ້ ໄປຊະ ຈັ່ງໃດກໍໂອເຄເນາະ ສູ້ໆ ຈັ່ງພຸດເອີຍ. ດຽວຂໍໂຕຈົບຄລິບແລ້ວບັດນີ້. ໂດຍ. ເພິ່ນກໍເບິດປູນແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆ ເອົາ ສະບາຍດີຊ່າງພຸດ ພີ່ນ້ອງເອີຍ. ເອົາ ຈັ່ງໃດກໍພີ່ນ້ອງເນາະ ໂອເຄ ສຳລັບຄລິບນີ້ກໍໄດ້ ນ້ອງຫຼ້າກໍຕ້ອງຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ຫຼາຍໆເນາະ ທີ່ມອງເຫັນຄຸນງາມຄວາມດີຂອງທາງຜູ້ຊ່ວຍ ແລະ ຊ່າງພຸດ ພີ່ນ້ອງເອີຍ ເຮັດເຮືອນເຮັດຊານໃຫ້ເພິ່ນເນາະ ຕອນນີ້ກໍຜູ້ ຖ້າວ່າບໍ່ມີແມ່ໆ FC ກໍຄືຊິບໍ່ແມ່ນຊ່າງພຸດຜູ້ຊ່ວຍໃນມື້ນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເນາະ ພີ່ນ້ອງເອີຍ. ໄປ ໂອເຄ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍໂຕລາໄປກ່ອນ ພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ເອົາ ສະບາຍດີ ພີ່ນ້ອງ ບາຍບາຍ.